ເຮົາຟັງຜູ້ອື່ນຄືກັນເດີແມ່ອອກ ຜູ້ອື່ນເວົ້າຄືກັນ. ອັນແນວບໍ່ດີນະ ເຮົາຢ່າໄປໃສ່ໃຈເອົາ. ຄັນເຂົາເວົ້າຖືກນັ້ນນະ ເປັນຄຳສັ່ງສອນ ເປັນຄຳແນະນຳທີ່ດີ ອັນນັ້ນເອົາ. ແຕ່ຄັນຄຳຕິສິນນິນທາ ຄຳປ້ອຍຄຳດ່າ ເຮົາບໍ່ເອົານະ. ເຖິງຟັງໃຫ້ມັນກາຍຫູໄປຊື່ໆ ບໍ່ມາໃສ່ໃຈ. ຊິເອົາມາໃຫ້ມັນໜັກຫົວໄປສັງ? ຂອງແລ້ວເວົ້າແນວບໍ່ດີ ແມ່ນບໍ່ລະ? ຄັນມັນບໍ່ຖືກ ເຮົາກໍບໍ່ເອົາ. ບໍ່ເອົາແລ້ວຊິເປັນຫຍັງລະ? ຄົງບໍ່ໄດ້ໜັກຫົວເຮົາ ແມ່ນບໍ່? ນີ້ ມັນກໍແລ້ວໄປ ມັນກໍຜ່ານໄປຊື່ໆນະ. ເຮົາກໍຫາເອົາ ໂອ້ ອັນນີ້ຖືກ ໂອ້ ອັນນີ້ດີ ອັນນີ້ມີປະໂຫຍດ. ຄັນເຂົາແນະນຳໃນສິ່ງທີ່ເຮົາເຮັດບໍ່ຖືກ ກໍແມ່ນຄວາມລາວ ເຮົາເຮັດຜິດອີ່ຫຼີ ອັນນີ້ ເຮົາເຮັດບໍ່ດີອີ່ຫຼີໃນຂໍ້ນີ້. ໂອ້ ຂອບໃຈລາວຊ້ຳລະບໍ ລາວບອກກ່າວຕັກເຕືອນ ເຮົາຊິໄດ້ປ່ຽນແປງແກ້ໄຂ. ແມ່ນຄວາມລາວ ແມ່ນຄວາມແຫຼະ ຜູ້ນ້ອຍກວ່າ ຜູ້ໃຫຍ່ກວ່າເວົ້າກໍຕາມນະ ມັນຖືກເດ້. ເຮົາກໍຟັງເອົາໃນສ່ວນມັນດີ. ຟັງເທດນີ້ ຢາກໄດ້ມັນແນວມັນດີນະ ໃຫ້ປຽບເອົາແນວນີ້ເດີ. ປຽບເອົາເໝືອນແມ່ອອກກິນໝາກມີ້ ຫຼືກິນໝາກທຸລຽນ ແມ່ອອກຊິກິນຫຍັງມັນ? ຮະ? ກິນໝາກມີ້ກິນຫຍັງມັນ? ກິນນວນມັນເນາະ ກິນບໍ່ເປືອກມັນ. ໝາກມີ້ຄັນໜ່ວຍອ່ອນກໍຍັງພໍຊິຫຍ້ຳໄດ້ເດ້ເນາະ. ໝາກທຸລຽນລອງເບິ່ງແມ້ ຊິກິນບໍ່ເປືອກມັນນະ. ນັ້ນ ຟັງຜູ້ອື່ນເວົ້າ ແມ້ແຕ່ຟັງພະເທດກໍຟັງເອົາໃນສ່ວນມັນດີ. ຢາກກິນແນວມັນບໍ່ດີກໍເຊີນໄປກິນເປືອກມັນກໍເອົານະ. ອັນນີ້ຄືກັນນະເນາະ. ຍິ່ງພະເພິ່ນຍັງກຳລັງຝຶກຝົນຝຶກເທດ ກໍມີຂາດຕົກບົກຜ່ອງແດ່ ຂາດເຫຼືອແດ່. ເຮົາກໍ ໂອ້ ຄັນຊິຕຳໜິສົ່ງຂ່າວເພິ່ນກໍຫາໂອກາດເໝາະໆ ມາເວົ້າມາລົມນຳເພິ່ນ. ຍາຄູເທດມື້ນີ້ກໍຄັກຢູ່ ຂ້ານ້ອຍຟັງແລ້ວມັນຄືຂາດຂໍ້ໜຶ່ງບໍ່ ຍາ ເບິ່ງຄືນແດ່ເດີ. ມັນບໍ່ຄົບ ຫຼືວ່າແປຜິດບ່ອນໜຶ່ງບໍ່? ຂ້ານ້ອຍຟັງຫຼາຍເທື່ອເດ້ ນີ້ ບາລີອັນນີ້ເບິ່ງຄືນເດີຍາ ຂ້ານ້ອຍເບິ່ງຄືວ່າມັນແປບໍ່ກົງປານໃດນີ້. ຂໍ້ນີ້ ຂໍ້ນີ້ ນີ້ ອັນນີ້ຜູ້ແນະນຳເປັນໄດ໋ ເທິງຍ້ອງ ເທິງບອກ ເທິງແນະນຳ. ບໍ່ແມ່ນມີແຕ່ໄປຫາຕິ ຫຼືວ່າຖາກໜ້າຖາກຕາຕໍ່ຍາດນາໂຍມ. ເທື່ອໜ້າເຂົາຢາກອາຍ ເຂົາບໍ່ກ້າເອົາຂຶ້ນໂຫຕະມາດພຸ້ນແຫຼະ. ເຫັນໜ້າອີຕານີ້ມາອີກແລ້ວກູ ຫັ້ນນະ. ສຸດທ້າຍກໍບໍ່ຮອດ ບໍ່ຢາກຮ່ຳຢາກຮຽນນະ. ຄັນຍ້ອງເປັນກໍໄດ້ປະໂຫຍດຢູ່ໄດ໋ ຍາຄູກໍບໍ່ແມ່ນເບິດກິເລດ ພະເນນກໍໄດ້. ແຕ່ກີ້ອາດຕະມາ ຫ້ວຍ ໄດ້ຍ້ອນແມ່ອອກຍ້ອງນີ້ເດ້. ໄປຫາຈົບໜັງສືດັງໆ ແມ່ອອກລົງບັດ ໂອ້ຍ ຈົບບຸນ ຈັ່ງແມ່ນຈົບໜັງສືມ່ວນ ເລົ່າລຽນເລົ່າໄຫຼ ເທດລຽນລຽນ. ໂຫຍ ດູດັງປຶງຕິເພິ່ນ ແຮງເລົ່າດັງບັດ ຢ້ານເຂົາບໍ່ຍອມໄປນັ່ງຂ້າງຮົ້ວຂ້າງຕ້າຍ ເພິ່ນເລົ່າບັກແຮງໆ. ມື້ອື່ນມາແມ່ອອກ ໂອ້ຍ ຈົບບຸນ ຈັ່ງແມ່ນເລົ່າໜັງສືດັງ. ເຈົ້າກໍໄປກວນເຂົາກໍບໍ່ຈັກນະ. ເພິ່ນໄປເລົ່າທຳນອງແດ່ ບາງບົດກໍ ຫ້ວຍ ຫຼິ້ນກໍມ່ວນເດ້. ຈັ່ງແມ່ນເລົ່າມ່ວນ ເລົ່າລຽນເລົ່າໄຫຼ ເພາະໄປເທດໜັງສືກໍລຽນລຽນນະ ແລ້ວມີກຳລັງໃຈ ແລະ ແຮ່ງຢາກຮຽນ. ຈົວອື່ນໄດ້ຍິນເພິ່ນແມ່ອອກຍ້ອງ ຫ້ວຍ ເຮົາກໍໄດ້ຄືກັນເດ້. ນະ ມັນກໍເຮັດໃຫ້ປຸກເປັນກຳລັງໃຈໃຫ້ດ້ວຍ. ຫ້ວຍ ມີແຕ່ຕີກັບຕີ ໂອ້ຍ ເຮັດຫຍັງກໍແຕ່ບໍ່ຖືກເຊົາເນາະ ນະ. ແນ່ ມັນມີທັງຄຸນແລະໂທດ. ເປັນນັ້ນ ເອົາ ເພາະວ່າຕິຜູ້ຄວນຕິ ແລ້ວກໍຫາໂອກາດທີ່ເໝາະສົມ ຍ້ອງຜູ້ທີ່ຄວນຍ້ອງ ເປັນລັກສະນະຂອງບັນດິດ. ຄັນໄປສັນລະເສີນຜູ້ຄວນຕິຕຽນ ໄປຕິຕຽນຜູ້ຄວນສັນລະເສີນ ອັນນັ້ນເປັນລັກສະນະຂອງຄົນພານ ເພິ່ນວ່າ. ເຫັນບໍ່? ແນວຄວນຕິພັດໄປຍ້ອງ ແນວຄວນຍ້ອງພັດຕິ ບໍ່ໄດ້ເລື່ອງນັ້ນນະ ນະ. ນີ້ເພິ່ນວ່າ ໄປເພັ່ງໂທດເວລາຟັງເທດ ຢ່າໄປຟັງ ຟ້າວເພັ່ງໂທດ ຟັງໄປສາກ່ອນນະ. ອັນໃດມັນດີກໍເອົາ ຄືວ່າມັນບໍ່ດີເຮົາກໍບໍ່ເອົາ. ມັນບໍ່ຖືກກໍຈັ່ງຄ່ອຍຫາໂອກາດແນະນຳ ຕັກເຕືອນເພິ່ນນະ ຕາມກາລະໂອກາດທີ່ເໝາະສົມ.